ເຮົາຊ່ວຍເຫຼືອກັນນີ້ ຕ້ອງມີຄວາມພ້ອມ ຄືຄຸນງາມຄວາມດີ ບຸນກຸສົນ ຜົນທີ່ເຮົາສ້າງ ກາຍໃຈມີພະລັງ ຍານເຮົາມີອານຸພາບ ພະຂອງເຮົາມີຄວາມພ້ອມທີ່ຈະຊ່ວຍເຮົາ ທຳມະຊາດຈຶ່ງໃຫ້ຄວາມເມດຕາ ຈຶ່ງເປີດໃຈ ຖອນສິ່ງປິດກັ້ນ ລ້າງ ພັດ ເລີກຖອນ ສິ່ງບຽດບຽນຄອບງຳ. ແມ່ພະເປັນຜູ້ທຳໜ້າທີ່ນີ້ ແມ່ພະດີໃຈແທນທຸກຄົນ ແທນທຸກຄົນທີ່ຊິມີໂອກາດໄດ້ຮັບຄວາມເມດຕາ ເພາະວ່າຖ້າເຮົາມີແຕ່ການຝຶກການປະຕິບັດ ເຮົາບໍ່ມີຜູ້ຊ່ວຍພິເສດ ເຮົາກໍຊິໄດ້ແຕ່ຄວາມສະຫງົບ ເຮົາຊິໄດ້ຄວາມລະນຶກຮູ້ສຶກປະມານໜຶ່ງ ຊິໄດ້ຄວາມເຂົ້າອົກເຂົ້າໃຈ ແຕ່ເຮົາບໍ່ສາມາດຖອນສິ່ງທີ່ມັນຝັງເລິກ ໜຽວແໜ້ນຢູ່ໃນຫົວໃຈຂອງເຮົາ ແລະ ເຮົາກໍຊິບໍ່ສາມາດເຄຍສິ່ງທີ່ມັນບຽດບຽນຄອບງຳເຮົາ ສິ່ງທີ່ມັນເຂົ້າມາບຽດບຽນຄອບງຳມາແຕ່ປູ່ຍ່າຕາທວດ ປູ່ຍ່າຕາຍາຍ ເຮົາບໍ່ສາມາດເໜືອມັນໄດ້ ຫຼາຍໆສິ່ງຫຼາຍໆຢ່າງ ທີ່ເຮົາທັງຫຼາຍຖືກອຳນາດສິ່ງບຽດບຽນຄອບງຳຫຼອກເຮົາ ທຳລາຍເຮົາ ຄອບງຳເຮົາ. ເຮົາຝຶກ ເຮົາປະຕິບັດມາແຕ່ດົນແຕ່ນານ ເຮົາກໍບໍ່ສາມາດຖອນອອກໄດ້ ເພາະວ່າເຮົາເອງເປັນຄົນຄິດຜິດ ເວົ້າຜິດ ທຳຜິດ. ລິດປີດຊົງອຳນາດເກີດຈາກເຮົາ ເຮົາກໍໄດ້ຮັບຜົນ. ເຖິງເຮົາຊິຮູ້ພຽງໃດວ່າເຮົານີ້ຜິດ ແຕ່ເຮົາບໍ່ສາມາດຖອນອອກໄດ້ ມັນມີແຕ່ຝັງເລິກເຂົ້າໄປ ຝັງເລິກເຂົ້າໄປ. ການສະສົມຂອງເຮົາແຕ່ລະວັນ ແຕ່ລະເດືອນ ແຕ່ລະປີ ມັນກໍປິດກັ້ນລະຫວ່າງເຮົາກັບພະຂອງເຮົາ ບໍ່ສາມາດໃຫ້ເຮົາຮັບຮູ້ກັນໄດ້. ພະຂອງເຮົາທະລຸຂຶ້ນມາບໍ່ໄດ້ ຍານຂອງເຮົາບໍ່ສະຫວ່າງ ເຮົາກັບແຕ່ລະພາກສ່ວນຊ່ວຍເຫຼືອກັນບໍ່ໄດ້. ມີແຕ່ຝ່າຍທີ່ເຮົາເອົາເຂົ້າມາບຽດບຽນຄອບງຳ ສັ່ງການເຮົາ ຄອບງຳເຮົາ ຄວາມຜິດພາດຂອງເຮົາ ມີລິດພິດສົງ ມີອຳນາດ ຫຼອກເຮົາ ເຮົາກໍຫຼົງໄປ ໄຫຼໄປ. ເຮົາຖືກພິດແຕ່ລະສິ່ງລະຢ່າງ ທຳລາຍເຮົາ ໃຫ້ເຮົາຢາກ ໃຫ້ເຮົາຫຼົງ ໃຫ້ເຮົາໄຫຼ ໃຫ້ເຮົາຢ້ານ ເຮົາກົວ ໃຫ້ເຮົາຄິດໄປຕ່າງໆນານາ ໃຫ້ເຮົາຍຶດຕິດຈັບຜິດ ໃຫ້ເຮົາຕິດເຮົາຂ້ອງ ໃຫ້ເຮົາທຸກທົນທໍລະມານ ກັບສິ່ງທີ່ເຮົາເຊື່ອວ່າເປັນຂອງດີ ແຕ່ມັນບໍ່ແມ່ນ. ມັນເປັນພິດເປັນໄພ ມັນເປັນຜີ ຜີເຮົາເອງ ຜີຜູ້ນັ້ນຜູ້ນີ້ ເຂົ້າມາຫຼອກມາຫຼອນ. ເຮົາເກີດເປັນຜີກໍບໍ່ຈັກ ເຮົາກໍຄິດວ່າເຮົາເປັນຄົນ ເຮົາກໍຄິດວ່າເຮົາປະຕິບັດຖືກ ແຕ່ເຮົາເປັນຜູ້ມີພິດມີໄພ ລິດພິດສົງອຳນາດເກີດ ທຳລາຍເຮົາເອງ. ຜີເກີດຈາກຄວາມຜິດ ເຮົາກໍບໍ່ຈັກ. ຜີເກີດຈາກເຮົາ ເຮົາກໍບໍ່ຈັກ. ຜີເກີດຈາກຜູ້ອື່ນ ເຮົາກໍບໍ່ຈັກ. ເຮົາຈັກແຕ່ເຮົາເປັນຄົນ. ຄວາມເປັນຄົນເຮົາຮູ້ຈັກ. ເຮົາເກີດຈາກພໍ່ແມ່ ເຮົາຮູ້ຈັກ. ເຮົາເກີດທາງຫົວໃຈ ເຮົາບໍ່ຮູ້ຈັກວ່າເຮົາເກີດເປັນຫຍັງ. ເຮົາແຜ່ເຮົາເປັນຫຍັງ ແຕ່ລະວັນລະວັນ. ໂຕນີ້ແຫຼະ ເຮົາພາດໂອກາດ ຕອນທີ່ເຮົາມາເຄຍໂທດບັນຊີຂອງແຕ່ລະທ່ານລະຄົນ. ເມື່ອກ່ອນເຮົາເຄີຍເຄຍເປັນຂໍ້ ແຕ່ຍັງເດັກຍັງນ້ອຍ ເຂົາກໍຍັງຈົດຈຳເຮົາໄວ້. ຜູ້ຮັກສາກົດທຳມະຊາດເຂົ້າບັນຊີເຮົາໄວ້ ມີລາຍລະອຽດ ທັງຝ່າຍຜິດ ໃຫ້ເຮົາໄດ້ຮັບຜົນຂອງກຳ ໃຫ້ເຮົາໄດ້ຮັບຜົນການກະທຳຂອງເຮົາ ທັງການຄິດ ການເວົ້າ ການກະທຳ. ເຮົາຝຶກ ເຮົາປະຕິບັດມາ 5 ປີ 10 ປີ 20 ປີ ຢ່າງທີ່ພໍ່ຄູແມ່ຄູ ກໍບໍ່ສາມາດຖອນພິດໂຕນັ້ນ ບໍ່ສາມາດຖອນເຫງົ້າໂຕນັ້ນ ບໍ່ສາມາດກວາດລ້າງມັນອອກໄດ້ ເພ ເພາະເຮົາໄດ້ມາຮັບຄວາມເມດຕາ ຜູ້ດູໃຫ້ຄວາມເມດຕາເຮົາ ເຫັນໂທດຂອງເຮົາ ຖອນອອກ ເຮົາເບົາ ເຮົາເຫັນຄວາມແຕກຕ່າງທັນທີທັນໃດ ໃຊ້ເວລາ 10 ນາທີ 5-6 ນາທີ ນີ້ມັນເປັນເລື່ອງມະຫັດສະຈັນ ມັນເປັນເລື່ອງທີ່ໂຊກດີຂອງເຮົາທັງຫຼາຍ ເປັນເລື່ອງທີ່ເຮົາຄິດເອົາບໍ່ໄດ້ ຍາກທີ່ເຮົາຈະເຊື່ອ ແຕ່ມີຜູ້ເຊື່ອ ແຕ່ມີຜູ້ໄດ້ຮັບຄວາມເມດຕາ ເຫັນໄດ້ດ້ວຍຕົນເອງ ກະຂໍໃຫ້ທຸກທ່ານທຸກຄົນທີ່ໄດ້ຮັບຄວາມເມດຕາ ກ້າຢືນຢັນຄວາມຈິງ ເວົ້າຕາມຄວາມຈິງ ທີ່ໄດ້ຮັບຄວາມເມດຕາໃນວັນທີໃດ ເດືອນໃດ ປີໃດ ໄດ້ຜົນແນວໃດ ເພື່ອໃຫ້ຄວາມຈິງຖືກເປີດເຜີຍ ເພື່ອໃຫ້ຜູ້ຮູ້ໄດ້ມີໂອກາດໃຫ້ຄວາມເມດຕາຕໍ່ໆກັນອອກໄປ ເພື່ອໃຫ້ຊາວໂລກໄດ້ມີໂອກາດໄດ້ຮັບຄວາມເມດຕາເຊັ່ນດຽວກັບເຮົາ. ກະຂໍໃຫ້ນັ່ງນຳກັນ ຟັງນຳກັນ ຮັບຄວາມຈິງນຳກັນ. ຜູ້ເວົ້າກໍຂໍໃຫ້ເວົ້າແຕ່ຄວາມຈິງ ຜູ້ຟັງໄດ້ຟັງຄວາມຈິງ. ຄວາມຈິງນີ້ແຫຼະ ຊິພາໃຫ້ເຮົາໄດ້ສິ່ງປະເສີດ ເກີດຢູ່ໃນໂຕຂອງເຮົາ. ສາທຸ ສາທຸ ສາທຸ. ຂໍອະນຸໂມທະນາບຸນກັບທຸກໆທ່ານ. ຂໍໃຫ້ເປັນຜູ້ຮູ້ ຜູ້ແຈ້ງ ຜູ້ສະຫວ່າງດ້ວຍກັນທັງໝົດເທີດ. วันนี้มีโอกาสได้มารับความเมตตา ซึ่งตอนนี้หลายคนตั้งหน้าตั้งตารอมากว่าเมื่อไหร่จะถึงคิวผม จะได้รับความเมตตาจากท่าน วันนี้พี่วิรัตได้รับความเมตตาแล้วเป็นยังไง เล่าให้น้องๆฟังหน่อยครับ วันนี้วันที่ 26 ข้าน้อยเคลียร์วันที่ 24 24 ครับ วันนี้ครบ 3 วันนะ เคลียร์ จะพูดเรื่องส่วนตัวสั้นนิดเดียวนะ เพราะจะพูดเรื่องแม่พระเยอะนิดหนึ่ง เพราะว่ามีทายาทใหม่ เขาจะได้ประโยชน์จากการที่ได้รู้จักแม่พระ คือแม่พระท่านเคลียร์ให้เราได้ เพราะท่านเข้าถึงธรรมชาติในตัวเราได้ ท่านจะเห็นความไม่ถูกต้องในตัวเราได้ นี่เราเป็นคุณวิเศษที่ว่า โอ้ มันหาไม่ได้อีกแล้ว คุณไม่มีสิทธิ์หา หายังไงก็หาไม่ได้หรอก หาได้ที่นี่ที่เดียวในโลกใบนี้ คือท่านเคลียร์ให้เราได้ ท่านเคลียร์ข้าน้อยเนี่ย ข้าน้อยนั่งสมาธิแล้วท่านเคลียร์ ใช้เวลาเคลียร์ประมาณ 10 นาที พอเคลียร์จบ ข้าน้อยก็นั่งสมาธิอยู่ เปลี่ยนแปลงอันดับหนึ่งก็คือ การดึงลมหายใจเข้าหาตัว ดึงลมหายใจออกจากตัว มันโล่งแบบไม่มีอะไรฝางเลย มันโล่ง เขาบอก โอ้โห ทำไมเราหายใจ ดึงลมหายใจเข้า ทำไมมันลึกหายไปหมดเลย ไม่มีอะไรฝางเลย เมื่อก่อนถ้าเปรียบเหมือนกระแสน้ำ มันจะมีขอนไม้กั้น มีโขดหินกั้นกระแสน้ำ เดี๋ยวนี้มันเหมือนยกออกไปหมด ทำไมมันโล่งขนาดนั้น สมองโล่งมาเลย ข้าน้อย โอ้โห ทำไมอานุภาพธรรมท่านสูง เห็นทันทีเลย ข้าน้อย โอ้ ทำไมขนาดนี้เลยเหรอ ข้าน้อย เออ ดีเนาะ เนี่ยคืออานุภาพธรรม พลังของเราไม่พอหรอก เพราะว่าเราเป็นผู้เรียนรู้ เราโชคดีที่เราเรียนรู้กับผู้รู้ได้เปรียบ เพราะผู้รู้รู้จริง เข้าถึงกฎธรรมชาติได้ ธรรมชาติก็คือธรรมะ ธรรมะคือธรรมชาติได้ เราเรียนรู้กับผู้ที่เข้ากฎธรรมชาติได้ โคตรได้เปรียบในชีวิตเลย มันไม่มีอะไรคำบรรยายที่มันเป็นรางวัลชีวิตที่มันสุดแล้วอะ มันสุดน่ะ มันสุดของพวกทุกๆท่านแล้วแหละ คุณพบกับความถูกต้องที่สุดของโลกแล้วแหละ นี่แหละข้าน้อยได้ตรงเนี้ย มันโล่งไปหมดเลย มันโล่งแบบ โอ้โห มันโล่งแล้วก็ได้สองอย่าง สมองโล่ง ลมหายใจโล่ง แล้วก็หัวใจ คือมนุษย์เนี่ย มันตรงนี้มนุษย์คนเราความคิดปรุงแต่งนี่ร้ายมาก ในการเดินจงกรมหรือในการทำอะไรก็แต่ ความคิดปรุงแต่งมันร้ายมาก มันจะคิดนู่นคิดนี่ ครับ กระโดดเป็นลิงเลย กระโดดตุ้ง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  พอเวลาเราเคลียร์กับแม่พระ มันนิ่งได้ เฮ้ย มันนิ่งได้ เฮ้ย มันนิ่งขึ้น ปกติเราก็นิ่งเป็นระดับหนึ่ง แต่มันไม่นิ่งแบบหลังจากเคลียร์กับแม่พระ เออ มันนิ่งขึ้น เออ รู้เลย แม้ไม่นิ่ง มันจับลิงทัน คิดปั๊บจับปุ๊บ คิดปั๊บจับปุ๊บ มันจับลิงทันขึ้น เพราะว่าหัวใจของเราเนี่ย มนุษย์เนี่ย มันมีความคิดปรุงแต่ง ถ้าเราสติเราน้อยเนี่ย เราจับพฤติกรรมตัวเองไม่ได้หรอก ไม่ได้ ไม่ได้ เราตามอารมณ์เราไม่ทัน ครับ เพราะฉะนั้นเราเคลียร์แล้วเนี่ย มันจับเร็วขึ้น นี่มันจับเร็วขึ้น คิดปั๊บจับปุ๊บ มันหยุดทันที นั้นเนี่ยได้ในสามอย่าง แค่นี้ครับ ครับ